ເປັນເສັ້ນທາງດຽວໃນນະຄອນຫຼວງວຽງຈັນທີ່ມີຈຸດຄວາມສວຍງາມລະຫວ່າງການເດີນທາງສອງຂ້າງທາງ, ໂດຍສະເພາະອີກຟາກຂ້າງກັນດ້ານໜຶ່ງເປັນທົ່ງນາທີ່ກວ້າງ ແລະ ມີສາຍແມ່ນ້ຳຂະໜາດໃຫຍ່ ກໍຄືແມ່ນ້ຳຂອງນັ້ນເອງເນາະ. ເປັນເສັ້ນທາງທີ່ເຊື່ອມມາຕັ້ງແຕ່ຖະໜົນທ່າເດື່ອທີ່ຈະເຂົ້າໄປໃນເຂດຊຸມຊົນໃຫຍ່ເກົ່າແກ່ລຽບແມ່ນ້ຳຂອງ ທີ່ມີເລື່ອງລາວ ແລະ ປະຫວັດຍາວນານ ກ່ອນທີ່ຈະມີການຍົກຍ້າຍນະຄອນຫຼວງວຽງຈັນໄປຕັ້ງຕົວເມືອງຢູ່ທີ່ໃຈກາງເມືອງດັ່ງກ່າວ ກໍຄືແມ່ນເຂດເມືອງຫາດຊາຍຟອງນັ້ນເອງເດີທຸກທ່ານ. ເປັນຊຸມຊົນທີ່ວ່າໃຫຍ່ ແລະ ປັດຈຸບັນນີ້ກາຍເປັນເຂດທີ່ຜະລິດກະສິກຳຂະໜາດໃຫຍ່ໃນນະຄອນຫຼວງວຽງຈັນ ທີ່ສົ່ງພືດຜັກເຂົ້າຕະຫຼາດໃນນະຄອນຫຼວງວຽງຈັນແຕ່ລະມື້ນີ້ຈຳນວນຫຼາຍສິບໂຕນເດີ. ນີ້ກໍຄືພາບບັນຍາກາດເປັນອຸໂມງຕົ້ນໄມ້ເນາະທຸກທ່ານ, ເປັນຕົ້ນຊຳຊາຂະໜາດໃຫຍ່ສອງຂ້າງທາງ ທີ່ເຮົາຈະເຫັນໄດ້ວ່າປັດຈຸບັນນີ້ເນາະ ເສັ້ນທາງດັ່ງກ່າວແຕ່ເດີມເນາະ ທີ່ຂ້າພະເຈົ້າເຄີຍນຳສະເໜີປະມານ 2 ປີທີ່ແລ້ວ ແມ່ນເປັນເສັ້ນທາງທີ່ພົບຄວາມຫຍຸ້ງຍາກ ແລະ ລຳບາກໃນການເຂົ້າອອກຊຸມຊົນດັ່ງກ່າວ ເພາະວ່າເສັ້ນທາງນີ້ເປັນອີກໜຶ່ງເສັ້ນທາງເນາະ ທີ່ໄດ້ຮັບການເປ່ເພ ເພາະວ່າມີອາຍຸການໃຊ້ງານມາຫຼາຍປີ. ແຕ່ວ່າຕົກມາຮອດປັດຈຸບັນປີ 2025 ແລະ 2026 ເພິ່ນໄດ້ມີການດຳເນີນກ່ຽວກັບການປັບປຸງເສັ້ນທາງດັ່ງກ່າວໃຫ້ກາຍເປັນເສັ້ນທາງທີ່ໄດ້ມາດຕະຖານ ເປັນເສັ້ນທາງຄອນກຣີດ ແລະ ປັດຈຸບັນນີ້ເສັ້ນທາງດັ່ງກ່າວແມ່ນໄດ້ສ້າງສຳເລັດແລ້ວ. ເຮົາກໍຈະເຫັນຄວາມສວຍງາມ ແລະ ກໍເປັນເສັ້ນທາງທີ່ເຂົ້າອອກສະດວກສະບາຍ ແລະ ນອກຈາກນີ້ເສັ້ນທາງດັ່ງກ່າວກໍຍັງເຊື່ອມອອກໄປຮອດວົງວຽນຈີນາຍໂມ້ ຫຼືວ່າໄປຮອດບໍ່ໂອ ແລ້ວກໍເຊື່ອມເຂົ້າກັບຕົວເມືອງເດີທຸກທ່ານ. ທີ່ສຳຄັນເອກະລັກຂອງຊຸມຊົນດັ່ງກ່າວເປັນຊຸມຊົນໃຫຍ່ ແລະ ກໍເປັນຊຸມຊົນເກົ່າແກ່, ໂດຍສະເພາະລັກສະນະຂອງບ້ານເຮືອນໃນເຂດນີ້ຈະແຕກຕ່າງຈາກຫຼາຍໆເຂດໃນນະຄອນຫຼວງວຽງຈັນ ເອີ້ນວ່າເປັນຈຸດໄຮໄລ ແລ້ວກໍເປັນສິ່ງທີ່ໜ້າສົນໃຈທີ່ສຸດເລີຍ ກໍຄືເປັນບ້ານເຮືອນໄມ້ເນາະ ທີ່ເຮົາຈະເຫັນໄດ້ວ່າແບບວິຖີຊີວິດຂອງຄົນລາວເຮົາເລີຍ ກໍຄືຈະເປັນລັກສະນະປະມານນີ້. ທາງດ້ານເທິງນີ້ກໍຈະເປັນເຮືອນໄມ້ມຸງດ້ວຍສັງກະສີ ແລ້ວກໍທາງດ້ານລຸ່ມກໍຈະແມ່ນກໍ່ດ້ວຍດິນບລັອກ ຫຼືວ່າດິນຈີ່ເນາະ. ນີ້ກໍຄືເປັນລັກສະນະທີ່ວ່າຂ້າພະເຈົ້າຍັງພົບເຫັນຢູ່ໃນນະຄອນຫຼວງວຽງຈັນ ກໍຄືຈະມີແຕ່ສະເພາະຢູ່ໃນເຂດນີ້ເທົ່ານັ້ນເດີທຸກທ່ານເນາະ ທີ່ເປັນປະມານນີ້ ທີ່ຍັງຄົງຮັກສາແບບບ້ານເດີມເອົາໄວ້ຢູ່ເນາະ. ແລ້ວທີ່ທຸກທ່ານເຫັນຢູ່ນີ້ບໍ່ໄດ້ມີນ້ອຍໆຫຼັງເລີຍທຸກທ່ານເນາະ ເປັນບ້ານໃຫຍ່ເລີຍ. ເປັນບ້ານທີ່ວ່າມີຄືກັນເບິດເລີຍເນາະ ສອງຂ້າງທາງ. ອີກຟາກທາງກຳດ້ານຊ້າຍແມ່ນລຽບກັບແມ່ນ້ຳຂອງເນາະ ແລະ ອີກຟາກທາງດ້ານໜຶ່ງກໍຈະແມ່ນເຂົ້າໃນເຂດອີກດ້ານໜຶ່ງເລີຍ. ຖ້າວ່າປີໃດມີຝົນດີ ປີໃດມີປະລິມານນ້ຳຂອງທີ່ຂຶ້ນຫຼາຍເນາະ ເຂດຢູ່ຟາກທາງກຳດ້ານຊ້າຍເນາະ ທີ່ຕິດກັບແມ່ນ້ຳຂອງ ກໍແມ່ນຈະໄດ້ພົບກັບບັນຫາທີ່ເອີ້ນວ່າແມ່ນ້ຳລົ້ນຝັ່ງ ກໍຄືແມ່ນ້ຳຂອງນັ້ນເອງເນາະ ຂຶ້ນມາໃນເຂດໝູ່ບ້ານໃນເຂດນີ້ນະທຸກທ່ານ. ຢູ່ໃນນີ້ກໍຈະມີບ້ານໂຄກຊາຍເນາະ ແລ້ວກໍຈະມີບ້ານຫາດຊາຍຟອງໃຕ້ ຫາດຊາຍຟອງເໜືອ ແລ້ວກໍຈະມີບ້ານສີຖານໃຕ້ເນາະ ຢູ່ໃນເຂດພື້ນທີ່ນີ້ ແລ້ວກໍຍັງມີອີກຫຼາຍໆບ້ານເດີທຸກທ່ານເນາະ ທີ່ຂ້າພະເຈົ້າບໍ່ໄດ້ກ່າວມາ. ນີ້ກໍຄືຄວາມປ່ຽນແປງ ແລ້ວກໍພາບບັນຍາກາດເນາະ ທີ່ເອີ້ນວ່າປັດຈຸບັນນີ້ເນາະ ການປັບປຸງໃໝ່ ການພື້ນທີ່ໃໝ່ ຫຼາຍໆເສັ້ນທາງໃນເມືອງຫາດຊາຍຟອງນີ້ ຂ້າພະເຈົ້າຊົມເຊີຍໄດ້ເນາະວ່າ ເປັນຫຍັງຈຶ່ງວ່າຈະແບບນັ້ນເນາະ ເສັ້ນທາງຫຼາຍໆຮ່ອມຊອຍໃນຂອງເມືອງຫາດຊາຍຟອງນີ້ ຂ້າພະເຈົ້າຮູ້ສຶກວ່າເຂດນີ້ໃຫ້ແມ່ນເພິ່ນມີການພັດທະນາຢ່າງໄວ ແລ້ວກໍຄິດວ່າເປັນຕົ້ນແບບໃນເລື່ອງຂອງການພັດທະນາໃນຂອງຊຸມຊົນເລີຍ. ເສັ້ນທາງຮ່ອມຊອຍນີ້ເພິ່ນກໍຈະເທເປັນເສັ້ນທາງຄອນກຣີດເຊື່ອມເຂົ້າຫາກັນເບິດເລີຍ ແລ້ວກໍເປັນຊຸມຊົນທີ່ວ່າເກື້ອກູນໃນກັນແລະກັນເນາະ ໃນເຂດນີ້ເລີຍ ແລ້ວກໍເປັນພື້ນທີ່ວ່າໃຫຍ່ກວ້າງຫຼາຍເນາະ ສຳລັບຖ້າເຮົາເວົ້າຂຶ້ນຊື່ວ່າບ້ານຮ່ອມແລ້ວເນາະ. ໃນສ່ວນນີ້ກໍຄືຈະແມ່ນຂຶ້ນກັບບ້ານໂຄກຊາຍເດີທຸກທ່ານ. ພາບບັນຍາກາດຍາມຄ້າຍແລງ ຫຼືວ່າຍາມຕອນເຊົ້ານີ້ ຂ້າພະເຈົ້າເຫັນພາບບັນຍາກາດຢູ່ນີ້ລະແມ່ນຖືວ່າເປັນພາບບັນຍາກາດທີ່ອົບອຸ່ນ. ຜູ້ຄົນກໍແມ່ນຕັ້ງຮ້ານຂາຍເຄື່ອງໃຫ້ກັນແລະກັນເນາະ ວ່າພາຍໃນຊຸມຊົນເລີຍ ເຖິງວ່າເປັນຊຸມຊົນທີ່ວ່າບໍ່ໄດ້ແມ່ນເສັ້ນທາງເຊື່ອມອອກໄປໃສ່ເມືອງອື່ນ ແຂວງອື່ນ ແຕ່ວ່າເປັນເສັ້ນທາງເຊື່ອມເຂົ້າຫາກັນລະຫວ່າງຊຸມຊົນກັບຊຸມຊົນເນາະ ກໍຄືບ້ານຕໍ່ບ້ານນັ້ນເອງ. ແລ້ວກໍການຄ້າຂາຍ ແລ້ວກໍວິຖີຊີວິດ ແລະ ວັດທະນະທຳຢູ່ນີ້ຖືວ່າໂດດເດັ່ນເລີຍໃນເລື່ອງຂອງວັດວາອາຮາມທີ່ມີຄວາມສວຍງາມ ແລ້ວກໍມີແຕ່ວັດໃຫຍ່ໆດັງໆເນາະ ທີ່ສ້າງຊື່ສຽງໃຫ້ກັບເມືອງ ແລ້ວກໍກັບນະຄອນຫຼວງວຽງຈັນ ໂດຍສະເພາະແລ້ວກໍຄືຈະແມ່ນເປັນວັດທາດ ວັດໜອງຄຳແສນເນາະ ວັດນາກຫໍ່ຜ້າ ແລ້ວກໍມີອີກຫຼາຍໆວັດເນາະ ທີ່ລຽບແມ່ນ້ຳຂອງ ທີ່ມີເລື່ອງລາວຜູກພັນກ່ຽວກັບຄວາມເຊື່ອຂອງຄົນລາວ ແລະກໍສາສະໜາພຸດ ກໍຄືເລື່ອງລາວຂອງປູ່ພະຍານາກ ຍ່າພະຍານາກນັ້ນເອງເດີທຸກທ່ານ. ນີ້ກໍຄືເປັນຊຸມຊົນໃຫຍ່ເນາະ ທີ່ຂ້າພະເຈົ້າມັກມາທີ່ສຸດເລີຍເນາະ ກໍຄືເຮົາຈະໄດ້ເຫັນພາບບັນຍາກາດວິຖີຊີວິດຂອງຊຸມຊົນ ທີ່ເພິ່ນຢູ່ກັບສາຍແມ່ນ້ຳຂອງນີ້ມາຍາວນານເນາະ ທີ່ອາໄສແມ່ນ້ຳຂອງປະກອບອາຊີບ. ໃນນັ້ນເຮົາກໍຈະເຫັນວິຖີຊີວິດຂອງທາງຝັ່ງລາວ ແລ້ວກໍທາງຝັ່ງໄທເດີທຸກທ່ານເນາະ. ເຫັນພາບບັນຍາກາດປະມານນີ້ເນາະ ສຳລັບໃນປີ 2026 ເດືອນເມສາເນາະ ເປັນພາບບັນຍາກາດທີ່ຂ້າພະເຈົ້າເຫັນແລ້ວ ໂອ້ ກໍຖືໄດ້ວ່າສວຍງາມໄປອີກແບບໜຶ່ງເນາະ ເພາະວ່າຖະໜົນຫົນທາງຂອງບ້ານເພິ່ນນີ້ແມ່ນສວຍງາມຫຼາຍເນາະ ຫຼັງຈາກທີ່ວ່າເພິ່ນກະທົນມາຫຼາຍປີເນາະ ກ່ຽວກັບການນຳໃຊ້ເສັ້ນທາງດັ່ງກ່າວ ຈົນມາຮອດປັດຈຸບັນນີ້ ການສ້າງເສັ້ນທາງກະສຳເລັດ ແລ້ວກະທີ່ເຫັນກໍແມ່ນໄປມາຫາກັນເນາະ ສະດວກສະບາຍເນາະ ເສັ້ນທາງເສັ້ນນີ້. ຖັດຕໍ່ມາບ້ານໂຄກຊາຍ ບ້ານຊາຍຟອງໃຕ້ ນີ້ກໍຄືເປັນອີກໜຶ່ງບ້ານເນາະ ທີ່ເຊື່ອມຫາກັນ ແລ້ວກໍຈະເປັນຊຸມຊົນທີ່ວ່າມີວິຖີຊີວິດ ແລ້ວກໍມີເລື່ອງລາວ ໂດຍສະເພາະແລ້ວນະ ຖ້າວ່າໄປເບິ່ງໃນເຂດສະຖານທີ່ທ່ອງທ່ຽວທີ່ເອີ້ນວ່າກຳແພງເມືອງເກົ່າ ກໍຈະເຫັນໄດ້ວ່າເພິ່ນມີແຜນທີ່ແຕ້ມເນາະ ກ່ຽວກັບນະຄອນຫຼວງວຽງຈັນ ໃນເຂດນີ້ຫັ້ນນະ ແມ່ນຖືໄດ້ວ່າມີເປັນໃນສ່ວນກຳແພງຮອບດ້ານ ເອີ້ນວ່າກຳແພງໜຶ່ງ ກຳແພງສອງເນາະ ໃນນະຄອນຫຼວງວຽງຈັນ ໃນສະໄໝແຕ່ເດີມເລີຍເນາະ ທີ່ເວົ້າເຖິງການປົກຄອງແຕ່ເຖິງໃນນະຄອນຫຼວງວຽງຈັນໃນຍຸກນັ້ນເນາະທຸກທ່ານ. ແຕ່ວ່າຕັ້ງແຕ່ທີ່ເຮົາຍັງບໍ່ທັນໄດ້ມີການແບ່ງດິນແດນອີ່ຫຍັງກັນນະທຸກທ່ານເນາະ ຂ້າພະເຈົ້າເຫັນໄດ້ວ່າໃນເລື່ອງລາວປະຫວັດສາດນີ້ ທີ່ເພິ່ນຂຽນເອົາໄວ້ ທັງປະຫວັດສາດທີ່ເປັນບັນທຶກຈາກຕ່າງປະເທດເນາະ ເຂົາຈະເຫັນໄດ້ວ່າມີຮູບແຕ້ມເນາະ ທີ່ເປັນກຳແພງເມືອງ ທີ່ເປັນຊັ້ນໜຶ່ງ ຊັ້ນສອງ ແລ້ວກໍຊັ້ນສາມ ທີ່ເອົາແມ່ນ້ຳຂອງຫັ້ນເນາະທຸກທ່ານ. ແລ້ວກໍໃນແຕ່ກ່ອນຈັ່ງຊີ້ ມັນກໍຍັງເປັນພື້ນທີ່ດຽວກັນເນາະ ຍັງບໍ່ທັນໄດ້ມີການແບ່ງດິນແດນ. ແຕ່ວ່າຕົກມາຮອດປັດຈຸບັນນີ້ ເຖິງວ່າມີການແບ່ງດິນແດນ ແຕ່ການໄປມາຫາສູ່ກັນ ການຮັກແພງເຊິ່ງກັນແລະກັນ ການຊ່ວຍເຫຼືອກູ້ເກື້ອເຊິ່ງກັນແລະກັນ ກໍຍັງຄືເກົ່າເນາະ. ເປັນພຽງເສັ້ນແບ່ງດິນແດນ ກໍເປັນພຽງແຕ່ບົ່ງບອກເຖິງຂອບເຂດຂອງປະເທດເນາະ ແຕ່ວ່າຄວາມຮັກແພງເຊື້ອສາຍກໍຍັງມີຄວາມໜຽວແໜ້ນເປັນອັນດຽວກັນຢູ່ເດີທຸກທ່ານເນາະ. ແລ້ວກໍຮີດຄອງປະເພນີວັດທະນະທຳກໍມີຄວາມຄ້າຍຄືກັນເນາະ ມີບຸນ 12 ເດືອນກໍຄືກັນເນາະ ຮີດ 12 ຄອງ 14 ຈັ່ງຊີ້ຫັ້ນນະທຸກທ່ານເນາະ. ນີ້ກໍຄືເປັນຊຸມຊົນທີ່ວ່າຂ້າພະເຈົ້າເຫັນແລ້ວກໍຮູ້ສຶກວ່າມັນສວຍງາມສະເໝີໄປເດ້ ສະເໝີເລີຍແຫຼະເນາະ ເພາະວ່າໜຶ່ງກໍຄືເປັນຊຸມຊົນທີ່ມີວິຖີຊີວິດທີ່ເອີ້ນວ່າຜະລິດກະສິກຳເນາະ ຂະໜາດໃຫຍ່ເນາະທຸກທ່ານ. ອັນນີ້ເປັນແຕ່ພຽງພາບບັນຍາກາດເນາະ ໃນເຂດເສັ້ນທາງຊື່ໆ ແຕ່ວ່າຖ້າວ່າເຮົາເຂົ້າໄປເລິກໆເນາະ ຕາມຮ່ອມຊອຍນີ້ ແລ້ວກໍຈະໄປເຫັນຮົ້ວສວນຂອງປະຊາຊົນ ເຫັນພື້ນທີ່ປູກພືດຜັກຂອງປະຊາຊົນເນາະ ເຫັນວັດວາອາຮາມຕ່າງໆນີ້ເນາະ. ໃນທຸກຄັ້ງເນາະ ທີ່ຂ້າພະເຈົ້າມັກນຳສະເໜີເນາະ ເລື່ອງລາວຕ່າງໆໃນຂອງເຂດນີ້ ຖືໄດ້ວ່າມີຫຼາຍໆວັດເດ້ທຸກທ່ານເນາະ ບໍ່ວ່າຈະເປັນວັດປ່າເລໄລ, ວັດທົ່ງທາດ, ວັດນາກຫໍ່ຜ້າ, ວັດໜອງຄຳແສນ ຈັ່ງຊີ້ນະທຸກທ່ານ. ສາມສີ່ວັດນີ້ຈະເປັນວັດໃຫຍ່ ແລ້ວກໍເປັນວັດດັງເນາະ ທີ່ຫຼາຍໆທ່ານນີ້ ໂດຍສະເພາະກໍມື້ໃດວັນເສົາ ວັນອາທິດ ຫຼືວ່າວັນສິນ ມື້ພັກມື້ຜ່ອນ ກໍຈະເຫັນວ່າຊາວນະຄອນຫຼວງວຽງຈັນນີ້ຈະພາກັນເດີນທາງມາເຮັດບຸນ ມາຫຼິ້ນມາທ່ຽວ. ນອກຈາກນີ້ ຂຶ້ນຊື່ເລື່ອງຂອງອາຫານການກິນໃນນະຄອນຫຼວງວຽງຈັນ ບໍ່ມີຜູ້ໃດທີ່ຈະຮູ້ເລີຍເນາະ ກ່ອນທີ່ຈະມີການແຜ່ລາມອອກໄປທົ່ວນະຄອນຫຼວງວຽງຈັນ ແລ້ວກໍໄປຮອດຕ່າງແຂວງເລີຍ ກໍຄືເລື່ອງເຂົ້າປຸ້ນແຈ່ວຂີງເດີທຸກທ່ານເນາະ. ຖ້າຢາກກິນເຂົ້າປຸ້ນແຈ່ວຂີງແບບຕົ້ນສະບັບແທ້ໆເລີຍ ກໍຈະແມ່ນມາທີ່ເມືອງຫາດຊາຍຟອງເດີທຸກທ່ານເນາະ. ເວລາເຮົາເດີນທາງມາທ່ຽວມາໃນນະຄອນຫຼວງວຽງຈັນຈັ່ງຊີ້ ຖ້າເວົ້າເຖິງອາຫານການກິນອີກຢ່າງໜຶ່ງເນາະ ທີ່ເປັນເອກະລັກ ກໍຄືແມ່ນເປັນເຂົ້າປຸ້ນແຈ່ວຂີງ ກໍຄືແມ່ນຢູ່ໃນຂອງເມືອງຫາດຊາຍຟອງ ກໍຄືຈະແມ່ນໄປທາງຖິ່ນຕົມບໍ ຫຼືຢູ່ແຖວນີ້ເນາະ. ເວລາເຮົາມາທ່ຽວວັດວາອາຮາມຕ່າງໆແຖວນີ້ ເຮົາກໍຈະມາຊິມອາຫານທ້ອງຖິ່ນ ມາທ່ຽວຄາເຟລຽບແຄມແມ່ນ້ຳຂອງບໍ ມາຊົມພະອາທິດຕົກຫຍັງຕ່າງໆເນາະ. ເພາະວ່າປັດຈຸບັນນີ້ເພິ່ນກຳລັງມີການສ້າງຕາຝັ່ງກັນເຈື່ອນ ແລະ ສ້າງເປັນສະຖານທີ່ທ່ອງທ່ຽວ ສ້າງເປັນສວນສາທາລະນະໃນເຂດພື້ນທີ່ດັ່ງກ່າວນີ້. ນີ້ທຸກຄົນ ນີ້ກໍຄືເປັນລັກສະນະເນາະຂອງບ້ານເຮືອນ ຊຸມຊົນດັ່ງກ່າວນີ້ເນາະ ທີ່ເປັນມົນສະເໜ່ ໂດຍສະເພາະແລ້ວຄືທີ່ຂ້າພະເຈົ້າເວົ້າໄປກ່ອນໜ້ານີ້ ເປັນຊຸມຊົນທີ່ຍັງຄົງຮັກສາບ້ານເຮືອນເນາະ ທີ່ເປັນຮູບລັກສະນະທີ່ເອີ້ນວ່າເປັນເຮັດທາງດ້ານເທິງນີ້ເປັນໄມ້ເນາະ ແລ້ວມຸງດ້ວຍສັງກະສີ ຫຼື ກະເບື້ອງເນາະ. ແຕ່ວ່າປັດຈຸບັນນີ້ເນາະ ມັນກໍມີການປ່ຽນແປງໄປຕາມຍຸກຕາມສະໄໝ ອາດຈະມີເຮືອນຮູບຊົງໃໝ່ແບບໂມເດີນເນາະ ເຂົ້າມາປະສົມປະສານຈັ່ງຊີ້ເນາະ ແຕ່ວ່າກໍຍັງຄົງໃຫ້ເຫັນບ້ານເຮືອນທີ່ເປັນລັກສະນະແບບນີ້ຍັງຄົງເດີມເອົາໄວ້ຢູ່ເນາະ ແລ້ວກະຍັງເປັນຊຸມຊົນຂະໜາດໃຫຍ່ທີ່ເປັນ ໄດ້ເຫັນຂະໜາດນີ້ເດີທຸກທ່ານ. ນີ້ອອກມາໃນຈຸດນີ້ແລ້ວ ນີ້ອີກຟາກທາງດ້ານນີ້ນະ ທາງກ້ຳຂວາມືນີ້ທຸກທ່ານກໍຈະເຫັນເນາະ ເປັນກຳແພງຂອງວັດນາກຫໍ່ຜ້າເດີທຸກທ່ານເນາະ ເປັນວັດທີ່ມີຄວາມສັກສິດເດ້. ສຳລັບຂ້າພະເຈົ້າແລ້ວຮູ້ສຶກໄດ້ວ່າ ຖ້າວ່າມາຂໍພອນຢູ່ວັດນາກຫໍ່ຜ້ານີ້ ຮູ້ສຶກວ່າມັນສະບາຍໃຈເນາະ ແລ້ວກໍຈະຮູ້ສຶກວ່າເປັນອີກໜຶ່ງສະຖານທີ່ທີ່ມີເລື່ອງລາວສະຕໍຣີທີ່ເອີ້ນວ່າມີມານານເລີຍເນາະ ແລ້ວເປັນວັດທີ່ວ່າປະຊາຊົນພື້ນທີ່ນີ້ໃຫ້ຄວາມເຄົາລົບ ແລ້ວກໍນັບຖືເນາະ. ເວລາເຮັດບຸນເຮັດສິນຈັ່ງຊີ້ ມີເທດສະການຫຍັງໃຫຍ່ໆ ໂດຍສະເພາະແມ່ນບຸນປີໃໝ່ທີ່ຈະມາເຖິງ ຍັງອີກບໍ່ພໍເທົ່າໃດວັນນີ້ເນາະ ທຸກໆປີນີ້ຂ້າພະເຈົ້າຈະມາຫົດສົມພະເນາະ ຢູ່ທີ່ວັດນາກຫໍ່ຜ້ານີ້ນະທຸກທ່ານ. ຫຼືວ່າທ່ານໃດໄດ້ມີໂອກາດໄດ້ເດີນທາງມານະຄອນຫຼວງວຽງຈັນເນາະ ກໍສາມາດມາສັກກາລະບູຊາເນາະ ມາຂໍພອນໄດ້ເນາະ ກັບສິ່ງສັກສິດໃນວັດນາກຫໍ່ຜ້າ. ຖ້າວ່າທ່ານໃດຢາກເຫັນລັກສະນະເນາະ ວັດນາກຫໍ່ຜ້າເປັນແນວໃດເນາະ ກໍສາມາດພິມຄົ້ນຫາໃນຢູທູບກໍໄດ້ເນາະ ຫຼືວ່າໃນແພລດຟອມອອນລາຍກໍໄດ້ເນາະ ຂຽນວ່າວັດນາກຫໍ່ຜ້າ ທັງພາສາອັງກິດ ແລ້ວກໍພາສາລາວ ຫຼືພາສາໄທກໍຈະຂຶ້ນຄືກັນເດີທຸກທ່ານ. ນີ້ເດີເປັນຊຸມຊົນໃຫຍ່ເນາະ ເປັນຊຸມຊົນທີ່ເອີ້ນວ່າເປັນເຂດທີ່ວ່າກວ້າງຫຼາຍເດີທຸກທ່ານ ເດີທຸກທ່ານ. ທັງໃນສ່ວນແຄມທາງໃຫຍ່ ແລ້ວກໍໃນສ່ວນຂອງເຂົ້າໄປໃນ ອັນນີ້ເປັນພຽງອີກສ່ວນໜຶ່ງເທົ່ານັ້ນເດີທຸກທ່ານເນາະ ທີ່ນຳສະເໜີເດີທຸກທ່ານ. ແຕ່ວ່າຖ້າເຂົ້າໄປໃນອີກ ມັນກໍຈະແຍກອອກໄປອີກເດີທຸກທ່ານ ແຍກຍ່ອຍໄປອີກ ກໍຈະເປັນບ້ານອີກລັກສະນະໜຶ່ງເນາະ. ອັນນີ້ຈະເປັນອີກບ້ານໜຶ່ງເທົ່ານັ້ນເນາະ ທີ່ລຽບທາງໃຫຍ່ ແຕ່ວ່າເຮົາເຂົ້າໄປຮ່ອງຊອຍຈັ່ງຊີ້ທຸກທ່ານເນາະ ຊອຍໃຫຍ່ໆ ຊີ້ ກໍຈະເປັນອີກຊື່ອີກບ້ານໜຶ່ງຕ່າງຫາກ ແລ້ວກໍຈະມີເສັ້ນທາງລຽບແຄມແມ່ນ້ຳຂອງໄປອີກຕ່າງຫາກອີກເດ້ທຸກທ່ານເນາະ. ເປັນເມືອງທີ່ມີຊາຍແດນຕິດກັບແມ່ນ້ຳຂອງ ແລ້ວກໍເປັນເມືອງທີ່ມີຊາຍແດນຕິດກັບສອງຊາດລາວໄທເດີທຸກທ່ານ. ແລະທີ່ສຳຄັນເນາະ ສຽງປາກເວົ້າ ສຳນຽງຂອງຄົນໃນພື້ນທີ່ນີ້ທຸກທ່ານເນາະ ມີຄວາມໃກ້ຄຽງກັນກັບທາງຟາກອີກດ້ານໜຶ່ງຂອງທາງລາວເຮົາ ກໍຄືຟາກແມ່ນ້ຳຂອງເນາະ ທາງອັນນາງໜອງຄາຍບໍ ໄປທາງນັ້ນຫັ້ນເນາະ. ຂ້າພະເຈົ້າຮູ້ສຶກໄດ້ວ່າ ຖ້າວ່າຂ້າພະເຈົ້າໄດ້ເດີນທາງໄປທາງໜອງຄາຍຈັ່ງຊີ້ ໄປທາງຟາກຄຳກັງນຳເນາະ ຈະໄດ້ຍິນສຳນຽງສຽງປາກເວົ້າທາງເມືອງຫາດຊາຍຟອງ ທາງໜອງຄາຍນີ້ມີຄວາມຄ້າຍຄືກັນນະທຸກທ່ານ. ກໍຄືທີ່ເຮົາໄດ້ເວົ້າກັນແລ້ວເນາະວ່າ ໃນອະດີດ ໃນປະຫວັດສາດທີ່ຍາວນານເນາະ ເຮົາກໍເປັນບ້ານດຽວກັນ ເປັນຊຸມຊົນດຽວກັນຂະໜາດໃຫຍ່ເນາະ ແຕ່ວ່າຍ້ອນດ້ວຍການປ່ຽນແປງຕາມຍຸກຕາມສະໄໝ ມີການແບ່ງເຂດດິນແດນຂຶ້ນມາເນາະ ກໍເລີຍໄດ້ເປັນສອງປະເທດເນາະ. ນີ້ ອັນນີ້ຈະແມ່ນເປັນເສັ້ນທາງທີ່ເຮົາຈະເຂົ້າໄປວັດທົ່ງທາດເດີທຸກທ່ານ. ແລ້ວກໍບັນຍາກາດບ້ານເຮືອນແຖວນີ້ກໍຄ່ອນຂ້າງວ່າຈະມີການປ່ຽນແປງເນາະ ໂດຍສະເພາະແລ້ວເຮືອນໃດເນາະທີ່ເປັນເຮືອນໄມ້ຈັ່ງຊີ້ເນາະ ເພິ່ນກໍມີການສ້າງຂຶ້ນມາໃໝ່ ການປັບປຸງໃໝ່ໃຫ້ມີຄວາມສວຍງາມນີ້. ໂດຍສະເພາະແລ້ວວິຖີຊີວິດຂອງຊຸມຊົນກໍແມ່ນມີການເກື້ອກູນເຊິ່ງກັນແລະກັນເນາະ ທຸກທ່ານກໍຮູ້ສຶກໄດ້ວ່າອົບອຸ່ນ. ໂດຍສະເພາະແລ້ວເຫັນຄວາມສວຍງາມທີ່ເອີ້ນວ່າບ້ານເຮືອນທີ່ມີຄວາມ ບາງບ້ານເນາະ ກໍຄືບາງເຮືອນຈັ່ງຊີ້ກໍແມ່ນບໍ່ໄດ້ມີກຳແພງໃດກັ້ນຂັ້ນໃດທຸກທ່ານເນາະ ຈະເປັນເຮືອນຕິດໆກັນຈັ່ງຊີ້. ເວລາມີບັນຫາອີ່ຫຍັງຕ່າງໆນີ້ ຄົນລາວເຮົາກໍຈະເປັນຄົນນິໄສທີ່ວ່າເກື້ອກູນເຊິ່ງກັນແລະກັນເນາະ. ພາບບັນຍາກາດຍາມຄ່ຳແລງກໍແມ່ນສວຍງາມຕາມປະມານນີ້ ເຫັນບໍ່ ເຫັນບໍ່ທ່ານ? ຖ້າເຮົາແນມຊອດລົງໄປຈຸດທີ່ເປັນພື້ນທີ່ວ່າງໆຈັ່ງຊີ້ ແມ່ນເພິ່ນຈະປູກພືດຜັກໃສ່. ເຂດນີ້ຖືໄດ້ວ່າເພິ່ນບໍ່ປ່ອຍໃຫ້ພື້ນທີ່ເປົ່າວ່າງເລີຍເນາະ ເພິ່ນຈະເຮັດເປັນຮົ້ວສວນ. ຖ້າວ່າເພິ່ນກໍຈົນມີບົດເພງເດ້ເນາະ ບົດເພງຂຶ້ນມາແລ້ວກໍຈະມີຄຳເວົ້າກັນວ່າ ໃຜທີ່ຈະມາເປັນເຂີຍ ໃຜທີ່ຈະມາເປັນໄພ້ໃນເຂດນີ້ຕ້ອງແມ່ນດຸຕ້ອງໝັ່ນເນາະ ໃຜຊິຂີ້ຄ້ານມາເປັນໄພ້ເປັນເຂີຍເຂດນີ້ບໍ່ໄດ້ເນາະ. ເພິ່ນດຸເພິ່ນໝັ່ນ ເພິ່ນບອກວ່າເພິ່ນເປັນເຂດທີ່ສ້າງເສດຖະກິດດີເລີຍແຫຼະເນາະ ຂອງເມືອງຫາດຊາຍຟອງ ແລ້ວກໍເປັນເຂດໜຶ່ງເນາະ ທີ່ສົ່ງອອກພືດຜັກ ໄປໃນຕະຫຼາດພື້ນທີ່ນະຄອນຫຼວງວຽງຈັນນີ້ຂະໜາດໃຫຍ່ເລີຍເດີ. ນີ້ກໍຄືເປັນອີກໜຶ່ງພາບບັນຍາກາດ ແລ້ວກໍເປັນອີກໜຶ່ງເລື່ອງລາວເນາະ ທີ່ຂ້າພະເຈົ້າມານຳສະເໜີ, ແຕ່ວ່າກໍບໍ່ໄດ້ພາທຸກທ່ານເນາະ ເຂົ້າໄປທ່ຽວຊົມຮອດວັດວາອາຮາມຂອງເພິ່ນ ເພາະວ່າອາດຈະແຍກຍ່ອຍໃຫ້ທຸກທ່ານໄດ້ຮັບຊົມວ່າ ດຽວວິດີໂອໜ້າເນາະ ຊິພາທຸກທ່ານໄປເບິ່ງບັນຍາກາດເນາະ ທີ່ເອີ້ນວ່າວັດດັງໆເນາະ ໃນເຂດນີ້ ແລ້ວກໍອີກຫຼາຍໆວັດເນາະ ແລ້ວກໍວິຖີຊີວິດຕ່າງໆອີກເນາະ. ຂ້າພະເຈົ້າກໍຈະແຍກອອກໄປອີກໜຶ່ງພາບບັນຍາກາດເດີທຸກທ່ານ. ນີ້ເນາະ ກຳແພງວັດເພິ່ນ ໂອ້ ບັກງາມເດ້. ຖ້າທ່ານໃດໄດ້ມີໂອກາດເດີນທາງມາທີ່ນະຄອນຫຼວງວຽງຈັນເນາະ ມາທ່ຽວວັດແຖວນີ້ ແລ້ວກໍມາຊິມອາຫານ ໂດຍສະເພາະທີ່ຂຶ້ນຊື່ກໍແມ່ນເຝີຖ້ວຍໃຫຍ່ກ້ອງເຫຼົ້າ ແລ້ວກໍເຂົ້າປຸ້ນແຈ່ວຂີງ ປີ້ງປາ ປີ້ງໄກ່ທາປາແດກ ລຽບແມ່ນ້ຳຂອງເນາະ ຂຶ້ນຊື່ ແລ້ວກໍເປັນສະຖານທີ່ທ່ອງທ່ຽວພັກຜ່ອນໃນມື້ວັນເສົາ ແລະ ວັນອາທິດ. ວິດີໂອໜ້າຈະນຳສະເໜີເລື່ອງລາວໃດເນາະ ຫຼືທ່ານສາມາດຕິຊົມແນະນຳເຂົ້າມາເພີ່ມຕື່ມໄດ້ເດີ ແລ້ວຈະພາທຸກທ່ານໄປຮັບຊົມວິດີໂອພື້ນທີ່ໃດເນາະ ໃນວິດີໂອຖັດໄປເນາະ ສາມາດຮັບຊົມໄດ້ເດີທຸກທ່ານ. ຂອບໃຈທຸກທ່ານເນາະ ທີ່ຮັບຊົມ ແລະ ຕິດຕາມ.